ສະບາຍດີ, ນີ້ແມ່ນປ້າຍປ່າບັກອອນ ເພິ່ນເຮັດບຸນກະຖິນຫາກໍແລ້ວເນາະ. ບຸນທາດຫຼວງປີນີ້ ປີ 2025 ພາກັນຍ່າງອອກສີສະບອນເນາະ ແລ້ວກໍພາກັນຍ່າງມາທາດຫຼວງ, ຍ່າງມາກໍຊິປະມານ 3 ຫຼັກນີ້ແຫຼະ. ໂດຍເຂົ້າມາກໍມີເຍົາວະຊົນ ເຂົາເຈົ້າມາກວດເນາະ, ຜູ້ຍິງກໍຜູ້ຍິງ ຜູ້ຊາຍກໍຜູ້ຊາຍ ກວດເຂົ້າງານ. ໂດຍປີນີ້ຖືວ່າຄຶກຄື້ນຫຼາຍ ແລ້ວກະບູດຂາຍເຄື່ອງທັງນອກທັງໃນແມ່ນເຕັມເບິດ. ໂດຍ ແລ້ວກະແມ່ແກ້ວກັບແມ່ວອນກໍເລີຍວ່າເອົາກະຕ່າໄປນຳເນາະ ເພາະວ່າຊິໄປຊື້ເຄື່ອງ ແລ້ວກະຊິບໍ່ຍາກໃນການທີ່ວ່າ ເຮົາຫິ້ວເຮົາຈັບຫັ້ນນາ ມັນໜັກເດ້ ຍ່າງໄກເດີ່ນກວ້າງເນາະ. ບັນຍາກາດກະດີດີ ຮ້ານຂາຍເຄື່ອງກະມີຫຼາຍໆ. ແມ່ແກ້ວກໍເລີຍວ່າມາເບິ່ງກະເປົາສິນຄ້າຂອງຄົນລາວ ເຂົາເຈົ້າຜະລິດຢູ່ແຖວຫຍັງເກາະ ດອນແດງບໍນີ້ນະ ເປັນສີມືຄົນລາວແທ້ໆເນາະ. ກໍມີຫຼາຍອັນງາມ ແລ້ວກໍຖືກໃຈ ກະເປົາໄປງານດອງກໍມີ ກະເປົາໄປວຽກກໍມີ ແລ້ວກໍມີເສື້ອຜ້າໜ້າແພຫຼາຍໆ ເສື້ອກະໂຕຖືກໆໜຶ່ງ ມີແຕ່ໂຕເທົ່າໃດ 150,000 ໜຶ່ງ. ໂອ້ຍ ກໍຈະແມ່ນຖືກ ຊື້ແພມາຕັດກໍບໍ່ໄດ້ເນາະ. ແມ່ແກ້ວກັບແມ່ດອງວອນກໍເລີຍວ່າເລືອກເອົາຄົນລະໂຕ ເອົາສີຂາວໄວ້ນຸ່ງໄປວັດໄປວາເນາະ. ແລ້ວກໍມາຮ້ານສິ້ນໄໝໝອນ ຟອກເນາະ ເປັນຂອງໄທໄຊຍະບູລີ ເຂົາເຈົ້າມາລົງບູດນີ້ນະ ມີແຕ່ຜືນງາມໆ ແຕ່ຢາກໄດ້ ແຕ່ວ່າລາຄາກໍສູງເດ້ 5-6 ລ້ານຂຶ້ນເມືອເນາະ. ມີແຕ່ຜືນງາມໆ ແມ່ດອງກະຈັບ ແມ່ແກ້ວກະຈັບ ມາລອງເບິ່ງ ກະມີຜືນຖືກໃຈແດ່ ຜືນບໍ່ຖືກໃຈແດ່. ສີມືຄົນລາວນີ້ຕັ້ງງາມ. ອອກຈາກຮ້ານນີ້ແລ້ວກະຊິເລາະເຂົ້າໄປໃນທາດຫຼວງໄດ໋ບາດນີ້ນະ. ຕອນແມ່ແກ້ວມານີ້ຄົນຍັງບໍ່ທັນຫຼາຍເນາະ ເພາະວ່າເດີ່ນທາດຫຼວງກໍຍັງວ່າງໆຢູ່ ກໍເລີຍວ່າສະບາຍຍ່າງ. ແຕ່ວ່າບັນຍາກາດອາກາດກະເຢັນດີໆ ມາກະມາພໍ້ຄົນທີ່ຮູ້ຈັກຫຼາຍຄົນເນາະ ກະຖາມທັກທາຍສະບາຍດີ ແລ້ວກະເຂົ້າໄປໃນງານ ວ່າຊິໄປຊື້ດອກໄມ້ ຊື້ຕົ້ນເຜິ້ງໄປແຫ່ກ່ອນເນາະ ເພາະວ່າຮອດມື້ລະຢ້ານບໍ່ໄດ້ແຫ່ ກໍເລີຍວ່າໄປແຫ່ກ່ອນຊະ. ເຮົາໄດ້ມາແລ້ວເດ້ ໄດ້ມາງານບຸນທາດຫຼວງແລ້ວ ກ່ອນອື່ນໝົດກໍແມ່ນໄປແຫ່ຕົ້ນເຜິ້ງ ຕົ້ນທຽນນີ້ແຫຼະເນາະ ມີເພິ່ນເຮັດຂາຍຢູ່ຫັ້ນຫຼາຍ ມັກຕົ້ນແບບໃດກະໄດ້ເນາະ ມີຕົ້ນເຜິ້ງຕົ້ນທຽນ ຂາຍເປັນບູດຍາວໆ ລາຍໄດ້ກະຊິແມ່ນໃຫ້ວັດເນາະ ໂດຍຊິມັກຕົ້ນເຜິ້ງເລີຍກະໄດ້ ຊິມັກຕົ້ນດອກໄມ້ ແລ້ວກະຕິດເຜິ້ງກະໄດ້ເນາະ ກໍເລີຍວ່າເລືອກເອົາພໍດີໂອ ຈັບມັນຈັ່ງບໍ່ໂງ່ຍເນາະ ຄັນເລືອກບໍ່ພໍດີໂອນີ້ກໍຈັບອ້ອມຮອບທາດສາມຮອບນີ້ກໍຖືວ່າດົນສົມຄວນເດ້ ມັນຊິໂງ່ຍ ກໍເລີຍວ່າແມ່ດອງວອນເພິ່ນກໍວ່າເອົາໃຫ້ມັນພໍດີໂອແມ່ວອນນີ້ແຫຼະ ແມ່ແກ້ວກໍເອົາພໍດີໂອແມ່ແກ້ວເລີຍ ພໍດີສຸກແລ້ວບໍ່ໃຫ້ມັນໄດ້ຈັບຕົ້ນດອກໄມ້ຫັ້ນນະ ໃຫ້ມັນໄດ້ຈັບແຕ່ໂອ ມັນຈັ່ງສະບາຍ. ໂດຍກໍພາກັນຍ່າງອ້ອມສາມຮອບ ອ້ອມທາດນີ້ກໍໃຫ້ມີສະມາທິ ແລ້ວກະສວດມົນໄປພ້ອມ. ຄັນຜູ້ໃດບໍ່ສວດກະຈົບ ຮອບທີໜຶ່ງກະພຸດເນາະ ພຸດ ພຸດໄປເລີຍ ຮອບທີສອງກະໂທ ໂທໄປເລີຍ ຮອບທີສາມ ພຸດໂທ ທຳໂມ ສັງໂຄເນາະ ກະຮອດທີສາມກະສັງໂຄ. ຫຼັງຈາກນັ້ນກະມາປ້ອນບາດສະຫວັນ ໂດຍປ້ອນບາດສະຫວັນແລ້ວກະຕີຄ້ອນຕີກອງ ຂໍພອນນຳຢູ່ວັດທາດຫຼວງນີ້ເນາະ ໃຫ້ຢູ່ດີມີແຮງ ໃຫ້ມີສຸຂະພາບແຂງແຮງຫັ້ນແຫຼະ ແລ້ວກະມາ ແມ່ນຫຍັງ ຖວາຍປັດໄຈສ້າງສາພັດທະນາວັດນຳເພິ່ນເນາະ. ໄອ້ຈວກຄູບາກະຫຼາຍໆ ແຕ່ວ່າຍັງບໍ່ທັນຫຼາຍຄັກ ຊິແມ່ນອີກປະມານມື້ນີ້ ຫຼື ມື້ອື່ນເນາະ ຄູບາຊິມາຫຼາຍ ເພາະວ່າແຕ່ລະປີຫັ້ນເພິ່ນຊິມາແຕ່ໄທ ມາແຕ່ເໜືອສຸດຮອດໃຕ້ສຸດພຸ້ນແຫຼະ ເພິ່ນມາຕັກບາດເນາະ ຕັກບາດຊິໄປນອນຢູ່ແຕ່ລະວັດ ກະຊິມີຄູບາອາຈານ ຖ້າບໍ່ແມ່ນຢູ່ວັດໃກ້ ເພິ່ນກະຊິຕື່ນແຕ່ເດິກ ແລ້ວກະຂີ່ລົດໄປເນາະ ໄປຕັກບາດຢູ່ບຸນທາດຫຼວງ. ຖືວ່າປີນີ້ນີ້ກະຫຼາຍເດ້ຄົນມາ ແຕ່ວ່າແມ່ແກ້ວຄືຊິບໍ່ໄດ້ໄປເນາະ ຕັກບາດບຸນທາດຫຼວງ ກະເລີຍວ່າມາແຫ່ ແລ້ວກະອະທິຖານຂໍພອນນຳເພິ່ນຢູ່ພະທາດຫຼວງນີ້ແຫຼະ ອ້ອມ ແລ້ວກະຂໍພອນນຳເພິ່ນເນາະ ຂໍໃຫ້ຢູ່ດີມີແຮງຫັ້ນແຫຼະ. ໂດຍ ບາດແລ້ວກະອອກຈາກທາດຫຼວງມາ ກະມາວັດທາດຫຼວງເໜືອ. ທາດຫຼວງນີ້ຊິມີສອງວັດເນາະ ວັດທາດຫຼວງໃຕ້ກັບວັດທາດຫຼວງເໜືອ. ວັດທາດຫຼວງເໜືອເພິ່ນກະຊິເຮັດຕົ້ນເຜິ້ງງາມໆ ກະຊິມານີ້ ເຮົາລ້ຽວໄປກະຊິເຫັນທາດຫຼວງ ແລ້ວກະຊິມີວັດທາດຫຼວງໃຕ້ຢູ່ຫັ້ນເນາະ. ອອກຈາກວັດມາກະຊິພາກັນໄປເລາະເບິ່ງອາຫານການກິນ. ປາດໂທ້ ອາຫານການກິນນີ້ຈະແມ່ນຫຼາຍ ຂາຍຫຍັງກະມີເບິດເນາະ ກະເລີຍວ່າເອົາບັນຍາກາດ ເອົາຮູບພາບໃນການຂາຍເຄື່ອງ ຂາຍອາຫານການກິນນີ້ແຫຼະມາໃຫ້ເບິ່ງເນາະ. ທຸກຢ່າງກະໄດ້ຂາຍດີ ແຕ່ລາຄາກະຢາກສູງເນາະ ເພາະວ່າຄ່າເຊົ່າມັນແພງເດ້ ເຂົາເຈົ້າກະເລີຍວ່າຂາຍກິນກຳໄລທົບເຄິ່ງພຸ້ນແຫຼະ ເພື່ອຄ່າເຊົ່າເນາະ. ຄືໄຂ່ນີ້ ທຳມະດາຢູ່ຂາຍປົກກະຕິໜ່ວຍໜຶ່ງ 4-5 ພັນເນາະ ແຕ່ວ່າບຸນທາດຫຼວງນີ້ເຂົາເຈົ້າຊິຂາຍໜ່ວຍໜຶ່ງ 10 ພັນກີບເນາະ ເພື່ອຄ່າຮ້ານ ຄ່າຫອຍ ຄ່າອັນອີ່ຫຍັງຫຼາຍໆຢ່າງນີ້ແຫຼະ. ໄກ່ກະຄືກັນເນາະ ໄກ່ກະແພງຂຶ້ນອີກທົບໜຶ່ງພຸ້ນແຫຼະ. ມີຫຼາຍ ແມ່ແກ້ວກະເລີຍກັບແມ່ວອນພາກັນຍ່າງເລາະແຕ່ລະໝ່ອງແຕ່ລະບ່ອນ ພໍດີເມື່ອຍປານນີ້ນະ ບ່ອນຂາຍເຄື່ອງຫຼາຍ ຍ່າງກະເມື່ອຍ ເມື່ອຍລະກະເລີຍພາກັນມານັ່ງກິນເຂົ້າໂຄບຢູ່ອັນນາບ່ອນຮ້ານໂຕນີ້ນີ້ເນາະ ອັນນາເຂົ້າໂຄບ ອັນນາແມ່ນຫຍັງເກາະ ເຂົ້າໂຄບພອງຫັ້ນນະ ເພາະວ່າເຂົາເຈົ້າຂາຍ ຄິດເຫັນຕອນຍັງນ້ອຍ ແມ່ດອງວອນວ່າ ໂອ້ຍ ແມ່ແກ້ວ ຊື້ກິນເບາະ ແມ່ດອງລະຢາກ ເອີ ຊື້ກະຊື້ລະແມ່ ຊິເປັນອີ່ຫຍັງ ຊື້ລະເຮົາກະນັ່ງກິນລະເຮົາຈັ່ງເລາະຕໍ່ວ່າ ຊື້ລະກະພາກັນນັ່ງກິນເລາະຕໍ່ເນາະ. ບາດນີ້ມັກເຫັນອັນນາ ເຂົາເຈົ້າຂາຍປີ້ງໄກ່ບັກຫຼາຍ ປີ້ງໄກ່ເຊໂນ ມາຂາຍຮອດບຸນທາດຫຼວງວຽງຈັນເນາະ ປີ້ງໄກ່ເຊໂນນີ້ ລະກະມີອາຫານທະເລ ມີອີ່ຫຍັງ ໂອ້ຍ ສັບປະປິສັບປະພັນ ໝາກໄມ້ໝາກຕອກ ຢູ່ແຖວນອກພີ້ກະ ທາງຫຼັງວັດທາດຫຼວງໃຕ້ເນາະ ແມ່ແກ້ວຍ່າງເລາະວັດທາດຫຼວງເໜືອ ຮອດວັດທາດຫຼວງໃຕ້ ລະກະອຽວກັບຄືນມາທາງອັນອອກທາດຫຼວງ ຊິອອກໄປທາງອັນພຸ້ນນະ ອັນນາ ບ່ອນມີແຄນພຸ້ນນະເນາະ ກະເລີຍວ່າເລາະໄປເລາະໄປ ກະເບິ່ງແຕ່ຂາຍເຄື່ອງນີ້ແຫຼະ ກະຖ່າຍບັນຍາກາດມາໃຫ້ເບິ່ງ ລະກະມີບ່ອນເດັກນ້ອຍຫຼິ້ນແດ່ເນາະ ມີສະໄລເດີ ມີບ່ອນເດັກນ້ອຍຫຼິ້ນ. ໂອ້ ຄ່າປະມູນນີ້ກະຊິແມ່ນຫຼາຍເດ້ ແຕ່ວ່າເດັກນ້ອຍກະຄືບໍ່ເຫັນຫຼາຍປານໃດ. ໂດຍ ອັນນີ້ກະຊິໄດ້ອອກໄປແລ້ວເນາະ ກະຊິໄດ້ຈົບຄລິບແຕ່ພຽງເທົ່ານີ້ແຫຼະ ບຸນທາດຫຼວງປີນີ້ນະ ເທື່ອໃດກະເທື່ອນັ້ນເນາະ ແມ່ແກ້ວນີ້ໄດ້ປົດເກີບຍ່າງ ເພາະວ່າແມ່ວອນເພິ່ນເອົາເກີບໄປສອງຄູ່ໃສ່ລໍ້ໄປ.